ເປັນຫອມເດ້ພີ່ນ້ອງ. ສຸກຢູ່ໄດ້ປາກໄດ້ຮ້ອນໆນີ້. ໂອ້ ພາກັນມານັ່ງກິນແນວນີ້ເດ້ເນາະ. ຫຼັງຈາກພວກເພິ່ນໄປຮັບຖ້ວຍເຂົ້າປຽກມາແລ້ວ ພາກັນມານັ່ງກິນຢູ່ເດີ່ນໜ້າໂຮງຮຽນເດ້ພີ່ນ້ອງ. ປ່ຽນກັນ ຄັນເມື່ອຍລະປ່ຽນກັນ. ຫອມ. ໝາກເຜັດ ເຂົາບໍ່ມັກປານໃດດອກ. ບັນຍາກາດນ້ອງໆເຂົາກິນເຂົ້າປຽກ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວສິດ. ບ່າວສິດມີພາລະກິດມື້ນີ້ໄດ້ມາສົມທົບທຶນຊ່ວຍບ່າວຈ່ອຍ ຫຼືວ່າມາເປັນຜູ້ຊ່ວຍບ່າວຈ່ອຍໃນການຊ່ວຍເຫຼືອພີ່ນ້ອງນັກຮຽນໃນຊົນນະບົດຂອງເຂດຕາໂອ້ຍ ເປັນໂຮງຮຽນນ້ອຍ ໂຮງຮຽນປະຖົມໃນເຂດອະນຸບານ ເຂດຊົນນະບົດເນາະ. ເພິ່ນມາລ້ຽງເຂົ້າ ແລ້ວກະແຈກເສື້ອຜ້ານຸ່ງຫົ່ມກັນໜາວ. ເອົາ ເຮົາເປັນແນວໃດ ເຮົາໄປເບິ່ງນຳກັນ. ນີ້ເປັນພາບບັນຍາກາດທາງຫຼັງຂອງບ່າວສິດ, ນ້ອງໆກຳລັງຕຽມຖ້າກິນເຂົ້າປຽກ. ໄປ ເຮົາໄປເບິ່ງນຳກັນເລີຍ. ເພາະວ່າຊື້ສອງເຈົ້າ ຊື້ເດີ ສາວຄູຄືກັນ ສາວຄູ ແມ່ນ ສາວຄູຂອງກຽມ ສາວຄູອາດສາມາດ ແມ່ນ. ກຳລັງຕຽມງານເນາະພີ່ນ້ອງ. ໃສ່ໝໍ້ເລີຍເນາະ ອັນນີ້ເນາະ. ແມ່ນໆ ມັນບໍ່ພໍ. ຕຽມນີ້ ນີ້ເນາະ ໝໍ້ຕົ້ມເຂົ້າປຽກ. ກ່ຽວກັບແບບອັນນັ້ນນະ ອັນນີ້ເອົາຕົວຜົມໃສ່ຕົວ ນ້ອງໆນັກຮຽນຕຽມ ມີແຕ່ເລັງໄຟແລ້ວບັດນີ້ ຖ້າກິນຢູ່. ພວກເພິ່ນຖືຖ້ວຍມາແຕ່ເຮືອນແລ້ວມື້ນີ້. ແມ່ນ ຖ້າອາຍນັກຮຽນບໍ່ໄດ້ເລີຍ. ໂຊລິດາ ຄູສອນຂອງ ເນາະ ຄົນລະທີບລະແດງ ມາເຈີກັນ ຄົນລະທີບ ເຮັດໄດ້ຊະ ນັ້ນເດ້ ປິ່ນຂຶ້ນມາແລ້ວ ເອົາລິຂິດໃຫ້ເຮົາມາເຈີກັນ. ເອົາທີ່ເອົາ 10 ຄົນບໍ່? ຄັນບໍ່ນະ ເຮົາຈະຕື່ມເທື່ອ ລົງລາຍປະຈຳ. ຢ່າ ເສີບລົງມານີ້. ຕອນນີ້ກຳລັງລ້າງເສັ້ນເຂົ້າປຽກ. ໂອ້ໂຫ ວ່າແຕ່ງານ ມີທັງນ້ຳເພິ່ນພີ່ນ້ອງ ເວລາມີງານນີ້ໄປຂົນນ້ຳມາບັດນີ້ເນາະ. ໄກບໍ່ ໄປເອົານ້ຳ ເອົານ້ຳເຊບໍ່ນີ້? ອໍ ບໍ່ແມ່ນນ້ຳບາດານບໍ່? ຕັດບັດນີ້ມັນ ໂອ້ ໄປຕັດນ້ຳເຊເນາະ ຕັດບັດນີ້ນະ ລຳບາກເຕີບ ມັນຈະ ເພິ່ນໄປເອົານ້ຳເຊ ນ້ຳຫ້ວຍ ນ້ຳເຊ ນ້ຳຫ້ວຍ ພີ່ນ້ອງ ມາໃຊ້ງານຢູ່ນີ້. ໄດ້ຈັກໂລລະ ໄດ້ຈັກຖົງລະ? ນີ້ລະພາບບັນຍາກາດຕອນນີ້ ສາມ ທາງນັ້ນແມ່ບ້ານເຮົາ ໝໍ້ລາຄາ ແປັບດຽວ ແປັບດຽວ ແປັບດຽວໄດ້ກິນ ແປັບດຽວໄດ້ກິນ. ເດີນທາງມາໄກແດ່ ເດີນທາງມາໄກພີ່ນ້ອງ ຖ້າແດ່ໜ້ອຍໜຶ່ງ. ຜູ້ດີ ຜູ້ດີ ສ່ຳນີ້ເນາະ ຜູ້ດີ. ຜູ້ດີນັກຮຽນຢາກ. ອັນນີ້ກໍລຸກແຕ່ເຊົ້າເດ້ ຕຳສຸຂ້ອຍກໍ ແມ່ບ້ານເພິ່ນແຮ່ງລຸກຕັ້ງແຕ່ 5 ໂມງ 4-5 ໂມງພຸ້ນ 4-5 ໂມງວ່າຍັງລຸກໄປຊື້ກະດູກຊື້ຫຍັງ. ພໍດີໄດ້ກິນເຂົ້າທ່ຽງພໍດີເລີຍ. ເຂົ້າທ່ຽງແຊບ ໄດ້ກິນເຂົ້າທ່ຽງ. ໃສ່ ເຂົາເຈົ້າຊິລົງຮຽນ ແຕ່ວ່າພໍເຫັນມັນລົງມາຊື້ກະດູກຊື້ຫຍັງວ່າ. ເພິ່ນກໍວ່າຢູ່ວ່າຊິຊື້ຫຍັງເດ້ ກະຫຼານຈັກໂມງ ເພິ່ນວ່າແມ່ນ້ອງແພັດ ປະມານ 8 ໂມງນີ້ແຫຼະ 8 ໂມງປາຍວ່າ ແລ້ວຄ່ອຍໄປລົງຕະຫຼາດເລີຍ ເອົາຕົວນີ້ໃສ່ເສື້ອ. ຫຼັງຈາກແຈກເສື້ອຜ້າໃຫ້ເພິ່ນ ເສື້ອກັນໜາວ ກະຕຽມຕົວຖ້າກິນເຂົ້າປຽກຕອນນີ້. ບັນຍາກາດໃນໂຮງຮຽນປະຖົມບ້ານນອກ ປະຖົມໃນຊົນນະບົດເນາະພີ່ນ້ອງ. ຜູ້ທີ່ໃສ່ກໍໃສ່ແລ້ວ. ຕຽມຖ້ວຍບ່ວງກິນເຂົ້າປຽກແລ້ວບັດນີ້. ສ່ວນທາງທີມງານກຳລັງກຽມ. ສາວຄູອາສາ ຕຽມຕົ້ມເຂົ້າປຽກໃຫ້ນ້ອງໆນັກຮຽນ. ສຸກແລ້ວບໍ່ຊະ? ຄົນລະບໍ່? ໄດ້ຢູ່ແລ້ວ ຊິເປັນຫຍັງ? ຮ້ອນບໍ່? ຍໍແຮງໜັກໃດ໋ ໜັກໃດ໋ຍໍ. ໂອ້ ສອງແຮງ. ນີ້ໆໆ ເຈົ້າເບິ່ງແດ່ເສັ້ນ. ກະຕັກນີ້ເຂົາເອີ້ຍນີ້ຊິຮ້ອນນະ. ບັດນີ້ກໍສັ່ນເນາະ. ບໍ່ ຄັນວ່າໄດ້ແລ້ວກໍຍໍ ຍໍໄດ້ກໍຍໍ. ພໍບໍ່ ເສັ້ນ 15 ໂລ. ພໍບໍ່? ພໍເອົາລົງນີ້ໄດ້ 60 ໂລ. ເອົາລົງ ເອົາລົງໝົດລະໝົດໄປ. ໝົດລະໝົດໄປ. ໂຊຍ ມາ ມາ ເອົາມາອີກ ເອົາມາອີກ. ໃສ່ອີກບໍ່? ຈັກໂລແລ້ວ? 20 ໂລ ເປັນເຂົ້າປຽກ 20 ໂລ. ເຫັນບໍ່ ຄວາມລາວເວົ້າໄດ້ບໍ່? ລູກຫຼານເພິ່ນເປັນເຜົ່າ ເຜົ່າໂອ້ຍ ເວົ້າພາສາເຜົ່າໂອ້ຍ. ລ້ຽງເຂົ້າປຽກ ລ້ຽງເຂົ້າຈັບ. ກຳລັງຮ້ອນ. ໃກ້ແລ້ວ ໃກ້ແລ້ວ ອົດເອົາ ອົດເອົາ ໃກ້ຊິໄດ້ກິນແລ້ວ ອົດເອົາ ອົດເອົາ. ຕະຫຼອດວ່າ ຊິໄດ້ໃກ້ຕະຫຼອດເນາະ ຍໍເລີຍບັດນີ້ນະ ໃກ້ໄປຕະຫຼອດເລີຍ. ເສັ້ນມັນຕິດຊິມີສຸກບໍ່? ເອີນະ. ໂອ້ ໝໍ້ໃຫຍ່ເລີຍເນາະ. ນ້ອງນ້ອຍຄ່ະ. ອົດເອົາ ອົດເອົາ ໃກ້ແລ້ວ. ນ້ຳກໍຕັກຂຶ້ນມາໄວ້ຕ່າງຫາກເດີພີ່ນ້ອງເອີຍ ໃສ່ລົດໄຖມາ ເພາະວ່າໂຮງຮຽນເພິ່ນຢູ່ເທິງພູ ບໍ່ມີນ້ຳບາດານ. ຕ້ອງຂອບຄຸນທາງພີ່ນົກເນາະ ພີ່ນົກພ້ອມດ້ວຍຜູ້ໃຫຍ່ໃຈບຸນທາງປະເທດອັງກິດເນາະ. ເວລາດຶກ ເວລາຍົກກາແຟໄປຕິ. ສຸກແລ້ວພີ່ນ້ອງ ໄຫວບໍ່ ໄຫວບໍ່? ມັນໜັກນະ ຂ້ອຍຍັງເວົ້າຢູ່. ເຮັດສອງຫັ້ນນະ. ບໍ່ໄດ້ ໄມ້ສອດກໍບໍ່ໄດ້ ມັນໜັກໃດ໋. ນີ້ ຖອນພື້ນອອກກໍໄດ້ ຄັນຢ້ານຮ້ອນກະ. ເອົາຖືກະລະວັງຫຼານ ລູກຫຼານຢຽບ. ໝົດ ໝົດເລີຍ ໝົດເລີຍ. ເອົານ້ຳຫົດເລີຍ. ນັ້ນແຫຼະ ຖອດພື້ນອອກໂລດ. ເຮົາຫິວເຂົ້າກັນເດ້ເຮົາ. ເປັນແຖວ ເປັນແຖວມາເລີຍ. ລຽນແຖວ. ລຽນແຖວຕໍ່ແຖວແລ້ວ. ໃຫ້ເຂົາໃສ່ເອງແລ້ວເນາະ. ກິນດອກ ເອີຍ ເອີຍ ຢາກເຂົ້າເດ້ ກ່ອງມີອັນດຽວເນາະ. ພໍໄດ້ຕັກຊ່ອຍກັນເນາະ ຜູ້ດຽວຕັກເພື່ອຊິແລ້ວນີ້ບໍ່ແມ່ນງ່າຍເດ້ນີ້. ປ່ຽນກັນ. ບັນຍາກາດນ້ອງໆ ຖ້າກິນເຂົ້າປຽກເນາະ. ໂອ້ ຜູ້ນ້ອຍເອົາຖ້ວຍໃຫຍ່ເລີຍ. ທາງນີ້ເດ້ ບໍ່ຖ້າກິນບໍ່? ທາງນີ້ກໍລໍຖ້າເປັນຄິວ. ໂອ້ເນາະ ບໍ່ໄດ້ບອກ ເອົາຈອງມານຳ. ຢູ່ດີຫຼາຍເດີ. ອ້າວ ຄ່ອຍຍ່າງ ຄ່ອຍຍ່າງ ຈົນໄດ້ລົ້ມ ມັນຮ້ອນ. ຍ່າງໄປ. ລະວາຍ ລະວາຍ ລະວາຍ. ເຕົາໄດ້ຍັງເຍົາໄດ້ຈ້ອຍເດ້. ຍັງນີ້ໄດ້. ຄ່ອຍກິນເດີ ຢ່າສົດ. ຢ່າສົດໄດ້ ເພິ່ນຍົກສົດບໍ່ໄດ້ເດ້ ຮ້ອນໆ ນີ້. ໂອ້ຍ ເຂົ້າໄດ້ແລ້ວ ມາຕົ້ມເຂົ້າປຽກໃຫ້ລູກເຂົາເຈັບປາກ. ເຈົ້າເອົາຖ້ວຍນ້ອຍຊະ. ກິ່ນຫອມເດ້ພີ່ນ້ອງ. ສຸກອີກເດ້ ປາກໄດ້ຮ້ອນໆ ນີ້. ນີ້ລະເຂົາກິນກັນນະ ຈັບໄດ້ບໍ່? ມານີ້ ຈັບບໍ່? ໝົດ ໝົດ ກິນເອງລະ ເອົາຖ້ວຍນ້ອຍ ເອົາຖ້ວຍນ້ອຍໂພດ ຖ້ວຍມັນແບນ. ໂຊ ຊອຍໂຊ ນີ້ໆ ເອົາໄປໃຫ້ມັນນີ້ ໃຫ້ມັນນັ່ງຢູ່ໃສ ໃຫ້ມັນນັ່ງກິນ. ສາວຄູ່ມາຖືຊ່ອຍ. ມີແຕ່ຕົວຈິ້ວເນາະ ປະໜຶ່ງເນາະ ອະນຸບານ ມາ ມາແມ່ເອີຍ. ຈ້າ ຈັກໜ້ອຍກ່ອນ. ໝົດນີ້ກ່ອນເນາະ ໝົດແຖວນີ້ກ່ອນເນາະ. ເພິ່ນຍັງໄຫວຢູ່ ສູ້ ສູ້ເພື່ອນັກຮຽນ. ໂອ້ຍ ດີໃຈຕາງນັກຮຽນໄດ໋ຂ້ອຍນະ ດີໃຈຕາງນັກຮຽນໄດ໋. ຍັງບໍ່ໄດ້ຊ້ຳພໍ່ເປົາ. ຍັງບໍ່ໄດ້ລົງບົກ ຍັງບໍ່ໄດ້ລົງຊ້ຳນີ້. ເຂົາເອົາມາ ເຂົາເອົາຖ້ວຍນ້ອຍມາໂພດ. ຈັບໄດ້ລູກ ຈັບດີ. ເອົາຖ້ວຍໃຫຍ່ໆ ມາແລ້ວໝົດໄປ. ເອົາກະຊັງ ຍັງໄງພີ່. ໂອ້ ພາກັນມານັ່ງກິນແນວນີ້ເດ້ເນາະ. ຫຼັງຈາກພວກເພິ່ນໄປຮັບຖ້ວຍເຂົ້າປຽກມາແລ້ວ ພາກັນມານັ່ງກິນຢູ່ເດີ່ນໜ້າໂຮງຮຽນເດີພີ່ນ້ອງ. ມາໃໝ່. ແອມບໍ່ ແອມບໍ່? ໂທດ ທີມງານເຮົາຖືມາ ມັນຮ້ອນເດ້ ນາງນ້ອຍເພິ່ນຖືບໍ່ໄດ້ ຖືມາໃຫ້. ໂອ້ ແຊບ ພວກເພິ່ນກິນ. ຫ້ອງໃຫຍ່ເອີ້ນ ຫ້ອງນ້ອຍກິນກ່ອນ. ອົດເດີ ອົດເດີ. ໃຈເຢັນ ໃຈເຢັນ ໄດ້ກິນໝົດຄູ່ຄົນ. ໃຫ້ອະນຸບານກິນກ່ອນ. ອະນຸບານ ປ.1. ໂອ້ຍ ລະວ່າຂ້ອຍເຕັມຖ້ວຍເດີລະວັນນີ້. ມີງານສະໜາເລີຍບອກໃຫ້ເຂົາເອົາຖ້ວຍໃຫຍ່ໂລດ ສະບາຍ ຫຼາຍຢ່າງ. ໂອ້ຍ ແມ່ຜູ້ຊາຍມາກໍໄດ້ ຜູ້ ນ້ອງໆເລີ່ມຫິວແລ້ວເນາະ. ເອົາລູກຊີ້ນ ເອົາ ໃຫ້ສາວຄູເພິ່ນຖືໄປຊ່ອຍ. ໄປລຽງແຖວເລີຍບັດນີ້ ໄປເລີຍ ໄປລຽງແຖວເລີຍ. ເອື້ອຍເພິ່ນກໍຢາກກັນແລ້ວບັດນີ້ ເຕັມຕອນເດີນີ້. ພຸ້ນ ມອງພວກເພິ່ນກິນພີ່ນ້ອງ. ເຄື່ອງບໍ່ອີ່ມ ໃຫຍ່ເດີ ກິນໃຫ້ອີ່ມເດີ ໃຫຍ່ລາວຫຼາຍ ນ້ອຍໂພດຖ້ວຍ. ປ່ຽນບໍ່ ປ່ຽນບໍ່ ນັ້ນເລີຍ ລຸຍ. ກິນບໍ່ ໃຜໝົດບອກເຂົາມາເອົາເດີ ແຮງ ແຮງ. ໃຫຍ່ໄດ້ບັດນີ້ເນາະ. ປ.4 ປ.5 ບໍ່? ສີແດງ ຕຸ່ນ ຕຸ່ນ ກະຕຸ່ນແລ້ວ. ບໍ່ ຄອບຄົວເຂົາເອົາມາໃຊ້ ໃຊ້ໄດ້ຊິ ຄັນໄດ້ຊິ ຕັກເຜື່ອໆໂລດ ບໍ່ໄດ້ເຊແບບເຊ ບໍ່ໄດ້ ອັນນີ້ເບິ່ງແລ້ວໜຸ່ມໃຫຍ່ ແຕ່ກ່ອນບໍ່ໄດ້ຕີແບບເຂດນອກ ຈັກຄົນເຂົ້າມາມັນ. ປ່ຽນກັນ ຄັນເມື່ອຍແລ້ວປ່ຽນກັນ. ຕື່ມອີກເສັ້ນໜຶ່ງ. ຫອມ ໝາກເຜັດ ເຂົາບໍ່ມັກປານໃດດອກ. ເຂົາບໍ່ມັກເຜັດ. ຕຽວ ປ.4 ປ.5 ເລີຍເດີ ຕຽວເດີ. ຫອມຂະໜາດເນາະ. ໂອ້ ກຳລັງຂຶ້ນອືດພີ່ນ້ອງເອີຍ 20 ໂລ. ໄດ້ກິນ ຫຼາຍຖ້ຽວ ເລີຍໄດ໋ ແມ່ນບໍ່? ຄູເພິ່ນບອກນະ 10 10 15. ຢ້ານບໍ່ພໍໄດ້ໃຫ້ເຫຼືອ ເຫຼືອລະດີ. ເຫຼືອລະດີ ໃຫ້ເພິ່ນທ່ຽວມາເອົາໂລດ ຜູ້ໃດນັ້ນທ່ຽວມາຕັກກິນອີກ. ໃຜກິນໝົດລະມາຕັກເອົາໃໝ່ເລີຍ. ຕັກເອົາໃໝ່ເລີຍ. ຕໍ່ແຖວຕັກເອົາໃໝ່. ພວກແມ່ລູກນະ ມາເອົາອີກເດີ ມາເອົາອີກ. ທາງພຸ້ນໂຕະເຄື່ອງປຸງ. ຜູ້ເຖົ້າກໍມາຕັກກິນໄດ້ ຜູ້ເຖົ້າຜູ້ນັ້ນກໍມາກິນໄດ້. ມາເອົາໂລດ ຄັນຢູ່ນີ້ພຽງພໍແລ້ວ ແລ້ວເລີຍ. ນີ້ແຫຼະຕົ້ນເຫັດປູມາກໍເຂົາບໍ່ປຸງເລີຍ ກິນເລີຍ. ເຫັດປູເພິ່ນລ້ຽງຫຍັງພຸ້ນນະ ກະຊາມເລີຍພຸ້ນ. ໄປຖ້ວຍໃຫຍ່ແລ້ວເອົາໃຫຍ່ເອົາຫຼາຍເດີ ຕັກໃຫ້ເພິ່ນເຕັມ. ເສື້ອທີມງານເຮົາແຈກເດ້ເນາະ. ກິນຢູ່ນີ້ບໍ່? ກິນຢູ່ນີ້ ກິນພໍອີ່ມແລ້ວກໍບໍ່ອີ່ມກໍມາເອົາໃໝ່. ແຕ່ເສື້ອເມືອໃຫ້ນ້ອງຈະກິນນຳບໍ່? ຄູຖາມ. ກິນຢູ່ນີ້ບໍ່? ຊິເມືອໃຫ້ນ້ອງເພິ່ນກິນນຳ. ກິນກັບນ້ອງ ກັບພໍ່ກັບແມ່ເລີຍ. ເພາະວ່ານ້ອງຢູ່ເຮືອນກະສາມ. ໂອ້ ຍັງບໍ່ໄດ້ຮຽນບໍ່? ເອື້ອຍອີກ ເຂົາບໍ່ໄດ້ຮຽນ. ເອົາພິເສດເດີ ເມືອເຮືອນນີ້ເນາະ. ເສື້ອທີມງານທີ່ພວກເຮົາແຈກນະ. ຮຽນກ່ອນເດີ ໃຫ້ນັກຮຽນກ່ອນເດີ ບັດນີ້ເດີ. ໂອ້ ເມືອກິນກັບນ້ອງຢູ່ເຮືອນພຸ້ນລະ. ເຮືອນເລີຍພຸ້ນເນາະ. ໄປເລີຍເດ້. ຖືເມືອເຮືອນແລ້ວພຸ້ນ. ເມືອເຮືອນ ເອົາເມືອໃຫ້ນ້ອງໃຫ້ເອື້ອຍ ຂ້ອຍເລີຍໃສ່ເຕັມ ກິນຢູ່ຫ້ອງຮຽນ ສາມສີ່ ຄືໄປຊວນມາກິນພີ່ນ້ອງ. ເຂົາບໍ່ກ້າດອກ. ເດ້ເຮືອນ ເຈົ້າເຫັນນັ້ນ ແນມໄປກໍເຫັນນະເຮືອນເຂົາ. ບັນຍາກາດນ້ອງໆເຂົາກິນເຂົ້າປຽກ. ເຕັມທົ່ວເດີ່ນໂຮງຮຽນພີ່ນ້ອງ.